ສະບາຍດີ, ນ້ອງເອງຊື່ວ່າທ້າວສາຍຄຳ ແກ້ວຂຸນທອງ ມາຈາກໂຮງໝໍນ້ອຍນ້ຳຕຳ. ໜ້າທີ່ຮັບຜິດຊອບຢູ່ໃນບູດຂອງເຮົານີ້ ຄືໜ້າທີ່ຮັບຜິດຊອບແພດປະຈຳສະໜາມ ແລະກະເປັນຜູ້ຊ່ວຍເຂົາເຈົ້າເຜີຍແຜ່ກ່ຽວກັບຂໍ້ມູນຂ່າວສານ. ໃນການຈັດຕັ້ງປະຕິບັດກິດຈະກຳຄັ້ງນີ້ ມີຄວາມຮູ້ສຶກດີໃຈ ແລະ ມີຄວາມພາກພູມໃຈຫຼາຍ ທີ່ມີສ່ວນໜຶ່ງ ທີ່ເປັນສ່ວນໜຶ່ງໃນການປະກອບສ່ວນໃນນີ້ ຄືເຮົາໄດ້ມີການເຜີຍແຜ່ຂໍ້ມູນຂ່າວສານໃຫ້ແກ່ໄວໜຸ່ມໄວຈະເລີນພັນ ໃຫ້ເຂົາເຈົ້າເຂົ້າໃຈເຖິງບັນຫາສຸຂະພາບຂອງໄວໜຸ່ມໄວຈະເລີນພັນ ແລະ ເຮົາກໍຍັງມີການສາທິດກ່ຽວກັບວິທີລ້າງມືໃຫ້ຖືກຕ້ອງຕາມຂັ້ນຕອນ ແລ້ວກໍຍັງມີການສາທິດກ່ຽວກັບໃສ່ຖົງຢາງອະນາໄມ. ປີຕໍ່ໄປຖ້າວ່າໂຄງການຍັງມີເງື່ອນໄຂ ຍັງມີການສະໜັບສະໜູນ ກໍຢາກໃຫ້ມີໂຄງການນີ້ເກີດຂຶ້ນອີກຄັ້ງ ເພາະເຮົາຈະໄດ້ຈັດ ເພາະວ່າໃນການເຮົາຈັດບູດນີ້ ມັນຈະເປັນການເຜີຍແຜ່ຂໍ້ມູນເຂົ້າສູ່ໄວໜຸ່ມໄວຈະເລີນພັນ ທີ່ວ່າຂໍ້ມູນບາງອັນ ບາງທີ່ເຂົາເຈົ້າຍັງບໍ່ທັນເຂົ້າເຖິງເທື່ອ ເຮົາກໍສາມາດແນະນຳໃຫ້ເຂົາເຈົ້າໄດ້ຢູ່ໃນງານນີ້. ແນະນຳໂຕ ຊື່ອຳໄພ ຢູ່ສຸກສາລາພູວຽງໄຊ ເປັນຜູ້ຮັບຜິດຊອບ ຜູ້ປະສານງານຂອງໂຄງການເຂົ້າເຖິງໄວໜຸ່ມ. ຄວາມຮູ້ສຶກໃນການປະກອບສ່ວນໃນດີໃຈຫຼາຍທີ່ໄດ້ເຂົ້າເຖິງໂຄງການເຂົ້າເຖິງໄວໜຸ່ມໃນງານບຸນ ກໍເພາະວ່າເຮົາມີຈັດກິດຈະກຳຫຼາຍໆຢ່າງທີ່ຈະແຈກໃຫ້ໄວໜຸ່ມຖາມຕອບ. ໂດຍໜ້າທີ່ຮັບຜິດຊອບຂອງເອື້ອຍຢູ່ນີ້ ຢູ່ບ່ອນສາທິດເນາະ ສາທິດການລ້າງມືເຈັດຂັ້ນຕອນໃຫ້ໄວໜຸ່ມ ແລ້ວກະເດັກນ້ອຍກໍສາມາດເຂົ້າໄດ້ເນາະ. ການສາທິດການໃຊ້ຖົງຢາງອະນາໄມໃຫ້ໄວໜຸ່ມ. ອັນທີສາມແມ່ນສາທິດການຮັກສາເວລາເປັນປະຈຳເດືອນຂອງໄວໜຸ່ມ. ຄວາມຮູ້ສຶກຂອງເຈົ້າຂອງກໍຍັງດີໃຈຫຼາຍ ໄດ້ມີໂອກາດມາເຖິງໃນຈຸດນີ້ ກໍມີຄວາມປະສົບປະການໃໝ່ໆໃນໃສ່ຕົວເອງ ແລ້ວກໍໄປເຜີຍແຜ່ໃຫ້ຊາວໜຸ່ມຢູ່ບ່ອນທີ່ຕົວເອງເຮັດວຽກ ໃຫ້ເຂົາຮູ້ສຶກການຮັກສາສຸຂະພາບ. ສະບາຍດີ, ຂ້າພະເຈົ້າຊື່ນາລີ ໄຊຍະວົງ ມາຈາກໂຮງໝໍນ້ອຍນາຊຽງດີ. ໜ້າທີ່ຮັບຜິດຊອບກໍຄືວ່າເປັນຜູ້ປະສານງານລະຫວ່າງໂຮງໝໍນ້ອຍກັບໂຄງການເຂົ້າເຖິງໄວໜຸ່ມ. ສຳລັບໜ້າທີ່ຮັບຜິດຊອບໃນການມາຈັດຕັ້ງບູດໃນງານບຸນຊ່ວຍເຮືອໃນຄັ້ງນີ້ ແມ່ນຈະເປັນຜູ້ເຜີຍແຜ່ຂໍ້ມູນກ່ຽວກັບການໄວໜຸ່ມໄວຈະເລີນພັນ ແລ້ວກະເປັນຜູ້ຊ່ວຍໃນບູດ ອີກບູດໜຶ່ງກໍຄືຈະເປັນຜູ້ຊ່ວຍໃນການສາທິດວິທີການລ້າງມື. ເຈົ້າ ສຳລັບໂຄງການເຂົ້າເຖິງໄວໜຸ່ມທີ່ໄດ້ມາຈັດຕັ້ງບູດໃນງານບຸນຊ່ວຍເຮືອໃນຄັ້ງນີ້ ແມ່ນຈະຮູ້ສຶກວ່າດີໃຈຫຼາຍທີ່ວ່າໂຄງການນີ້ໄດ້ເຂົ້າມາ ເພາະວ່າຈະເຮັດໃຫ້ໄວໜຸ່ມຂອງພວກເຮົາຫັ້ນໄດ້ມີສ່ວນຮ່ວມໃນການມາຕອບຄຳຖາມເນາະ ແລ້ວຈະມີຂອງຂວັນລາງວັນໃຫ້ເຂົາເຈົ້າ ບໍ່ວ່າຈະເປັນບິກເປັນສໍ ແລ້ວເປັນການກະຕຸ້ນໃຫ້ໄວໜຸ່ມຫັ້ນຢາກສຶກສາຮ່ຳຮຽນຂຶ້ນຕື່ມ ເພາະວ່າເຮົາໄດ້ເຜີຍແຜ່ຂໍ້ມູນກ່ຽວກັບໄວຈະເລີນພັນເນາະ ຄືວ່າເຮັດໃຫ້ໄວໜຸ່ມເຂົ້າໃຈກ່ຽວກັບໄວຈະເລີນພັນຂອງຕົວເອງວ່າ ໃນຊ່ວງໃດຄວນປະຕິບັດໂຕແນວໃດ. ສຳລັບຄວາມຄິດໂດຍສ່ວນຕົວແລ້ວເນາະ ແມ່ນຢາກໃຫ້ປີຕໍ່ໄປນີ້ ໃຫ້ໂຄງການເຂົ້າເຖິງໄວໜຸ່ມນີ້ເຂົ້າມາມີສ່ວນຮ່ວມ ຫຼືວ່າມາຈັດຕັ້ງບູດໃນນີ້ອີກເນາະ ເພາະວ່າສຳລັບຂ້າພະເຈົ້າເອງຄິດວ່າ ໂຄງການນີ້ແມ່ນຈະມາເພີ່ມຄວາມຮູ້ໃຫ້ກັບຂ້າພະເຈົ້າເອງ ກໍຄືວ່າໄດ້ມາເປັນສ່ວນຮ່ວມໃນງານນີ້ເນາະ ກໍຄືມັນຈະມາເພີ່ມຄວາມຮູ້ ແລະ ຮູ້ຈັກຮັບຜິດຊອບໜ້າທີ່ຂອງຕົວເອງຫຼາຍຂຶ້ນ ແລ້ວກໍເບື້ອງຂອງໄວໜຸ່ມກໍຄືຈະເຮັດໃຫ້ເຂົາເຈົ້າຫັ້ນມີຄວາມຮູ້ໃນການປະຕິບັດໂຕຫຼາຍຂຶ້ນກວ່າເກົ່າ. ຂ້າພະເຈົ້າເອງຊື່ ອຸກັນດາ ອິນຈຳປາເນາະ ຈາກຫ້ອງການສາທາ. ຂ້າພະເຈົ້າກໍແມ່ນຜູ້ປະສານງານຂອງຂັ້ນເມືອງ ລະຫວ່າງໂຄງການກັບສາທາເມືອງຮຸນເຮົາ. ດີໃຈເນາະ ດີໃຈທີ່ວ່າມີໂຄງການຂອງໄວໜຸ່ມຂອງເຮົານີ້ມາຈັດຕັ້ງປະຕິບັດກິດຈະກຳໃນມື້ນີ້ເນາະ ເພາະວ່າທີ່ຜ່ານມາຂອງຫ້ອງການເຮົາເນາະ ຈະບໍ່ມີກິດຈະກຳໃດທີ່ເຂົ້າມາໃນ ກ່ຽວກັບບຸນຊ່ວງເຮືອຂອງເຮົາເນາະ. ປີນີ້ຈະເປັນປີທຳອິດ ແລ້ວກໍປີແລກຂອງເຮົາ ວ່າດີໃຈຫຼາຍທີ່ມີໂຄງການຂອງໄວໜຸ່ມຫັ້ນມາສະໜັບສະໜູນເນາະ ເລື່ອງກ່ຽວກັບໃຫ້ຄວາມຮູ້ກ່ຽວກັບແມ່ຍິງ ແລະ ຈະເລີນພັນຂອງໄວໜຸ່ມຂອງເຮົາ. ຖ້າປີຕໍ່ໄປເນາະ ຂໍໃຫ້ມີອີກຕໍ່ໄປເນາະ ເພາະວ່າໂຄງການນີ້ມັນຈະມີສົ່ງຜົນດີກ່ຽວກັບຫ້ອງການ ສອງມາຈະກ່ຽວກັບໄວໜຸ່ມຂອງເຮົາເນາະ ກ່ຽວກັບເດັກນ້ອຍທີ່ເຂົາເຈົ້າມາເຂົ້າຮ່ວມເນາະ ເຂົ້າຮ່ວມນຳເຮົາໄດ້ຫຼາຍຂຶ້ນເນາະ. ມື້ຕັກບາດ ມີບຸນຊ່ວງເຮືອ.